ການເຜີຍແຜ່ຄວາມສວຍງາມຂອງຫວຽດນາມໃນພື້ນທີ່ດິຈິຕອນ. ໃນໄລຍະຜ່ານມາ, ຈາກການນຳໃຊ້ພື້ນທີ່ດິຈິຕອນຂອງໜຸ່ມສາວຫຼາຍຄົນ ໄດ້ມີວິທີການສ້າງສັນໃນການເຜີຍແຜ່ວັດທະນະທຳຫວຽດນາມ ຈາກການແບ່ງປັນປະຫວັດສາດ, ເສື້ອຜ້າ, ປະເພນີ ໄປຈົນເຖິງອາຫານ, ການທ່ອງທ່ຽວ ແລະ ມໍລະດົກວັດທະນະທຳ. ທຸກຢ່າງນັ້ນໄດ້ສ້າງເປັນແນວໂນ້ມໃໝ່ທີ່ໄດ້ຮັບການຕອບຮັບຈາກມວນຊົນ ໃນບັນດາຮູບພາບທີ່ເຜີຍແຜ່ຄວາມງາມເທິງພື້ນທີ່ດິຈິຕອນ ເຊັ່ນ ກໍເຈົ້າທຽງໂຮຍ ແມ່ນໂຄງການຂອງກຸ່ມນັກສຶກສາຈາກມະຫາວິທະຍາໄລແຫ່ງໜຶ່ງໃນນະຄອນໂຮຈິມິງ. ດ້ວຍຄວາມປາດຖະໜາໃຫ້ມູນມໍລະດົກວັດທະນະທຳເຂົ້າໃກ້ຊິດກັບປະຊາຊົນ, ພວກເຂົາເຈົ້າໄດ້ທຸ່ມເທໃນການແປງຂໍ້ມູນໃຫ້ເປັນດິຈິຕອນ ທັງຮູບພາບ ແລະ ສຽງ ໃນຄວາມເຊື່ອຖືໃນການບູຊາແມ່ທັງສາມພູມ, ເຊິ່ງເປັນມູນມໍລະດົກວັດທະນະທຳທີ່ອົງການຢູເນສໂກໄດ້ຮັບຮອງແລ້ວ. ດ້ວຍວິທີດັ່ງກ່າວນີ້, ຄຸນຄ່າດັ້ງເດີມທີ່ບໍ່ພຽງແຕ່ໄດ້ຮັບການອະນຸລັກ, ແຕ່ຍັງໄດ້ກາຍເປັນສິ່ງທີ່ມີຊີວິດ ແລະ ເຂົ້າເຖິງງ່າຍຂຶ້ນໃນໂລກດິຈິຕອນອີກດ້ວຍ. ທ່ານ ຫວັນ ຮົງທຽນ ຫົວໜ້າບໍລິການໂຄງການ ກໍເຈົ້າທຽງໂຮຍ ກ່າວວ່າ, ພິທີນີ້ແມ່ນມີມາແຕ່ປີ 2022, ແຕ່ຂໍ້ມູນກ່ອນໜ້ານັ້ນສ່ວນໃຫຍ່ຢູ່ໃນຮູບແບບການບັນທຶກ. ດັ່ງນັ້ນ, ພວກຂ້າພະເຈົ້າຈຶ່ງໄດ້ຕັດສິນໃຈນຳມາດັດແປງເປັນລະບົບດິຈິຕອນ ເພື່ອເຜີຍແຜ່ໃຫ້ກວ້າງຂວາງ. ຂໍ້ມູນຫຼັງຈາກແປງເປັນດິຈິຕອນແລ້ວ ຈະຖືກນຳໄປສ້າງເປັນພື້ນທີ່ປະສົບການແບບໂຕ້ຕອບ, ເຮັດໃຫ້ຜູ້ຊົມສາມາດສຳຜັດກັບບັນຍາກາດ ແລະ ວັດທະນະທຳໄດ້ຢ່າງຄົບຖ້ວນ. ນາງ ກາວ ຕວນ ຢາ ຊວນ ຜູ້ຮັບຜິດຊອບສື່ສານໂຄງການກ່າວວ່າ, ພວກຂ້າພະເຈົ້າໄດ້ນຳເອົາຂໍ້ມູນໄປເຜີຍແຜ່ໃນລະບົບສັງຄົມອອນລາຍ ແລະ ໂປຣໂມດຜ່ານລະບົບໂຊຊຽວມີເດຍ, ເຮັດໃຫ້ຄົນໜຸ່ມສາວໄດ້ເຂົ້າເຖິງງ່າຍຂຶ້ນ. ສ່ວນທ້າວ ດາວ ຍຸຍຕາຍ ນັກສ້າງເນື້ອຫາດິຈິຕອນໄດ້ໃຫ້ຮູ້ວ່າ, ສຳລັບຂ້າພະເຈົ້າ, ການຮັກສາແມ່ນການເຜີຍແຜ່ຄວາມງົດງາມຂອງປະເທດ ແລະ ເຮັດສິ່ງດີໆໃຫ້ປະເທດ. ໃນຂະນະດຽວກັນ, ບລັອກເກີທ່ອງທ່ຽວຫຼາຍຄົນເລືອກເລົ່າເລື່ອງລາວຫວຽດນາມຜ່ານການເດີນທາງ ພ້ອມຮູບພາບທຸງຊາດທີ່ເຕັມໄປດ້ວຍອາລົມ. ທ້າວ ດາວ ມິງຕຽນ ໄດ້ໃຫ້ຮູ້ຕື່ມອີກວ່າ, ເມື່ອວິດີໂອມີຮູບທຸງຊາດ, ຂ້າພະເຈົ້າຮູ້ສຶກຊາບຊຶ້ງໃຈຫຼາຍ, ເພາະນັ້ນເປັນວິທີທີ່ຂ້າພະເຈົ້າສະແດງຄວາມຮັກຕໍ່ຜືນແຜ່ນດິນຂອງແມ່. ແລະ ສິ່ງທີ່ເຮັດໃຫ້ຂ້າພະເຈົ້າພາກພູມໃຈຫຼາຍກວ່າໝູ່ ແມ່ນມີຫຼາຍຄົນບອກວ່າ ເນື້ອຫານີ້ເຮັດໃຫ້ເຂົາເຈົ້າເຂົ້າໃຈ ແລະ ຮັກປະເທດຊາດຫຼາຍຂຶ້ນຕື່ມ.